ເຈັດ ເກົ້າ 10 12 13 ໂຕ. ຜົນງານສອງຄືນ ແຖບຄັບຜົມ. ງານສອງຄືນ ພີ່ນ້ອງເອີຍ 30 ປາຍໂຕ. ຊ່ວງນີ້ບໍ່ຄ່ອຍໝານປານໃດຊ່ວງນີ້ ປາບໍ່ຢາກຖືກປານໃດ. ຜົນງານສອງຄືນ ແທບຄັບຜົມແມ່ນພີ່ນ້ອງເອີຍ. ຊ່ວງນີ້ບໍ່ຄ່ອຍຈະໝານປານໃດຊ່ວງນີ້. ມອງກໍບໍ່ຫຼາຍດາງແດ່ພີ່ນ້ອງ ມອງມີແຕ່ສີ່ດາງ. ຊ່ວງມາສຸດມີຄລິບກ່ອນຫັ້ນ ອັນຊ່ວງວ່າມາກັບຜູ້ໃຫຍ່ຫັ້ນ ມອງ 10 ປາຍດາງພີ່ນ້ອງ ມັນກໍໄດ້ຫຼາຍແດ່. ມາຊ່ວງນີ້ບ່າວວັນມາເອງກໍໄດ້ໜ້ອຍພີ່ນ້ອງ ໂຕໃຫຍ່. ເພາະວ່າມອງມີແຕ່ສີ່ດາງ. ປາຕອງ. ໂອ້ ຫົວໜ້າເພິ່ນແຮງໃຫ້ໜັກ ປານິນເພິ່ນໂອໂຍ ປານິນເພິ່ນໝານເນາະ ປານິນເພິ່ນເນາະ. ຈານລະ ເບິ່ງ ວ່າມື້ໜ້ານີ້ ມື້ໜ້າຊິໄປຍ່ອງແຖວພຸ້ນເບິ່ງ ບຸງເທົ່ານັ້ນ. ໄດ້ຈັກໂຕປານິນ? ລວມເຖິງຄືນນີ້ໄດ້ 20 ປາມອງເຈົ້າໄດ້ສີ່ໂຕ. ໂອ້ ບໍ່ເກັ່ງເນາະ ບໍ່ເລື່ອງ ບໍ່ຫຼາຍ. ເອີ ຈັກໂຕເຈົ້າປານິນເຈົ້າ? ເອີ ໄດ້ຢູ່ 10 ກວ່າໂຕ. ໜຶ່ງ ສອງ ສາມ ສີ່ ຫ້າ ເຈັດ ເກົ້າ 10 12 13 ໂຕ. ດີເວີຍ ໂຫດເວີຍ. ໝານ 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 ມີແຕ່ເຮົາຜູ້ດຽວບໍ່ໝານເດ້ພີ່ນ້ອງເອີຍ. ໂອ້ ໃໝ່ໆ ຊີ້ເນາະ ຊອຍແຈ່ວຂິວ ເບິ່ງຄັກເລີຍ ດີດດອງໆ ນີ້. ເອົາ ປາຕອງຢູ່ບໍ່ເລື່ອງເນາະ ປາຕອງເນາະ. ໂອ້ ຕົວນີ້ປານິນຕາຍ ປານິນໃຈຂາດ. ເອົາໄວ້ໃສ່ໝໍ້ຈັ່ງໃດເນາະ? ເຮົາກໍມັດເປັນເກາະໄດ້. ມາບັດໜ້າ ຫາກະສອບມາໃສ່ກ່ອນ. ຄັນຈະໃຊ້ເຂົາກາງກໍຊິກາງເລີຍ. ບໍ່ເຫັນໝ່ອງດັ່ງໜຶ່ງບໍ່ເຫັນມີເຂົ້າ. ເຂົ້າຕີນລົມບໍ່? ເອີ. ໂອ້ ແນວນັ້ນ ແນວນັ້ນ. ໂອ້ ອັນນັ້ນແຫຼະເກຣດເອ ຈະບໍ່ທັນຈັກ. ເກຣດເອບໍ່? ໂອ້ຍ ມັນຖືກເປັນປຸ່ມເປັນໂງນ ແຕ່ວ່າມັນຂາດຍ້ອນຊ່າງ ຍ້ອນມັນຖືກປາແຫຼະ. ໂອ້ ໝ່ອງດັ່ງນັ້ນແຫຼະເກຣດເອ. ຂ້ອຍລະງຸ້ມຄຸມຫາຂາລຸ່ມ ປະ ບໍ່ທັນໄດ້ຂາລຸ່ມ ເບິ່ງ ວ້າຍ ໝ່ອງບໍ່ມີຂາລຸ່ມ ມີແຕ່ດັ່ງດຽວ. ຕອນນີ້ກະເອົາໂຮມປາຂຶ້ນເຮືອເບິດລະ ກຽມເດີນທາງໄດ້ບັດນີ້. ເອົາເລກຂະໜົມ. ໂອ້ ກຳປັບແລ້ວເນາະ. ໂອ້ ເບິ່ງປາເພິ່ນນີ້ ມອງຫຼາຍດ່າງພີ່ນ້ອງເອີຍ ເຮົາມອງໜ້ອຍດ່າງ. ອີ ໄປ ຈະຄອຍພາຍຖ້າເດີ.